ໂຕ ມາຮອດໂຮງໝໍແລ້ວບາດນີ້ ເປັນໃດ ໃຜຊິອຸ້ມລາວນະ? ບໍ່ເຫັນຮຸ່ງຈັກທີບໍ່ແມ່ຕູ້? ເອົ້າ ຄືບໍ່ອັດປະຕູນະ? ຮະ ບໍ່ອັດນະ ໄປທາງໃດບັດ? ອໍ ຕອກບາດ ເກີດເຫດໄມ່ຄາດຄິດ. ໂອ້ ໄດ້ລຳມານຳແມ່ລາວ ພີ່ນ້ອງເອີຍ. ໃຫ້ລ້າງນະ ມັນບໍ່ໄດ້ກັດ ລ້າງ ລ້າງຕາໃຫ້ຊື່. ໂດຍ ເວລາງູເຫົ່າ ເປົ່າຕາ ງູເຫົ່າມັນພົ່ນພິດໃສ່ຕາ ພົ່ນໃສ່ ໄປໂຮງໝໍແຂວງແລ້ວບໍ່? ອັນບໍ່ມີເດ້ ອັນລ້າງກໍລ້າງບໍ່ໄດ້ ມັນຕ້ອງໄດ້ສັກຢາຢູ່ແລ້ວໂຕນີ້ຫັ້ນ. ມັນບໍ່ໄດ້ຄົບໃດ. ແມ່ນ ມັນເປົ່າຕາ. ເອົານ້ຳຢາຢອດຕາຫັ້ນນະ. ເອົາອະນາໄມຫັ້ນນະ. ແມ່ນ. ແລ້ວກໍມັນບໍ່ໄດ້ໃສ່ ເອົານ້ຳເປົ່າທຳມະດາ ກໍໄດ້ ບໍ່ໄດ້ປວດ ບໍ່ໄດ້ພຽງດອກ. ມັນພົ່ນໃສ່ຊື່ ໆ. ນ້ຳລາຍຂອງງູເຫົ່ານະ. ພິດມັນຢູ່ໃນນ້ຳລາຍມັນໃດ. ໂດຍ. ໄປຮອດໂຮງໝໍແຂວງສະຫວັນນະເຂດເປັນທີ່ຮຽບຮ້ອຍບາດນີ້. ຕໍ່ ວິນບໍ່? ວິນລົດບໍ່ຈັກ? ວິນລົດນີ້ແຫຼະ. ວ່າດອກ ຂີ່ຢູ່ນອກກໍວິນລົດ. ເອີ ລາວບໍ່ເຄີຍລົງມາໄກເດ້. ຄ່ອຍໆໄດ້ສະລົງນະ. ນີ້ມັນໄກອີ່ຫຼີເນາະ. ເນື້ອຕາໄປນຳກໍໄດ້ ບໍ່ມີຫາຍ ບໍ່ມີຫາຍ ບໍ່ມີຫາຍ. ໄປຍ່າງ ພາຍ່າງເຂົ້າພູເບົາລິ. ໄປ ໄປກັບເຮົາກໍໄດ້. ໄປ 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 ບ່າວວຽງພາໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂຕ ມາຮອດໂຮງໝໍແລ້ວບາດນີ້ ເປັນໃດ ໃຜຊິອຸ້ມລາວນະ? ບໍ່ເຫັນຮຸ່ງຈັກທີບໍ່ແມ່ຕູ້? ເອົ້າ ຄືບໍ່ອັດປະຕູນະ? ຮະ ບໍ່ອັດນະ. ໄປທາງໃດບັດ? ອໍ ຕອກບາດ ເກີດເຫດໄມ່ຄາດຄິດ. ໂອ້ ໄດ້ລຳມານຳແມ່ລາວ ພີ່ນ້ອງເອີຍ. ໃຫ້ລ້າງນະ ມັນບໍ່ໄດ້ກັດ ລ້າງ ລ້າງຕາໃຫ້ຊື່. ໂດຍ. ເວລາງູເຫົ່າ ເປົ່າຕາ ງູເຫົ່າມັນພົ່ນພິດໃສ່ຕາ ພົ່ນໃສ່ ໄປໂຮງໝໍແຂວງແລ້ວບໍ່? ອັນບໍ່ມີເດ້ ອັນລ້າງກໍລ້າງບໍ່ໄດ້ ມັນຕ້ອງໄດ້ສັກຢາຢູ່ແລ້ວໂຕນີ້ຫັ້ນ. ມັນບໍ່ໄດ້ຄົບໃດ. ແມ່ນ ມັນເປົ່າຕາ. ເອົານ້ຳຢາຢອດຕາຫັ້ນນະ. ເອົາອະນາໄມຫັ້ນນະ. ແມ່ນ. ແລ້ວກໍມັນບໍ່ໄດ້ໃສ່ ເອົານ້ຳເປົ່າທຳມະດາກໍໄດ້. ບໍ່ໄດ້ປວດ ບໍ່ໄດ້ພຽງດອກ. ມັນພົ່ນໃສ່ຊື່ ໆ. ນ້ຳລາຍຂອງງູເຫົ່ານະ. ພິດມັນຢູ່ໃນນ້ຳລາຍມັນໃດ. ໂດຍ. ມັນຕ້ອງໄດ້ສັກຢາຢູ່ແຂວງ ຢູ່ໂຮງໝໍແຂວງ. ອັນນີ້ສັກບໍ່ໄດ້. ຢູ່ນີ້ບໍ່ມີ ມັນຕ້ອງໄປໂຮງໝໍແຂວງ ມັນຕ້ອງມີຢາຢູ່ໃນໂຮງໝໍແຂວງ ຢູ່ເມືອງບໍ່ມີ. ຕ້ອງໄດ້ໄປແລ້ວ ຢ້ານຕາບອດໄດ໋. ມີໂອກາດເນາະ. ແມ່ນ. ນີ້ມັນຍັງເລີ່ມຕົ້ນ ມັນຍັງໃໝ່ເດ້ນີ້. ແມ່ນ. ຄັນໄປກໍມີແຕ່ວ່າມີຜູ້ໜຶ່ງຕ້ອງເຝົ້າລົດຢູ່ຫັ້ນອີກ ໄປໂຮງໝໍແຂວງເນາະ ເຝົ້າລົດຢູ່ທີ່ໂນ່ນເດ້ ໄປຊິພັກ ຂີ່ເຂົ້າບໍ່ຮອດບໍ່? ບໍ່ ມັນມີລົດຈອດໄວ້ຫັ້ນອີກເດ້. ໂອ້ ຫຼາຍຄັນນີ້ນະ ເຮັດໄດ້ຊະ ໄປຊິເບິດ. ຈັກຄັນເຈົ້າວ່າ. ພໍ່ແພດກັບບ່າວຈ້ອຍກໍຮອດແລ້ວເນາະ. ເຮັດແນວໃດບາດນະ? ເປັນຫຍັງຢາຕາ ມັນຊິມີຢາສັກ. ເປົ່າກໍຕ້ອງສັກບໍ່? ໂດນໆ ມັນເປົ່າກໍຕ້ອງສັກບໍ່? ແມ່ນ ເພາະວ່າມັນເປັນພິດເດ້ ນ້ຳລາຍງູເປັນພິດເດ້. ມື້ນີ້ນະບໍ່ມີ. ຖາມ ເຊໂນກໍບໍ່ມີ ສ່ວນຫຼາຍມີແຕ່ຢູ່ ບໍ່ມີແຫຼະ ເພາະວ່າຂ້ອຍເຄີຍພາລຸງຂ້ອຍມາແຕ່ກີ້ ແຕ່ວ່າມັນກັດຫັ້ນນະ ຕ້ອງໃຫ້ພາລົງແຂວງ. ມີແຕ່ຢູ່ໂຮງໝໍແຂວງເລີຍ. ວ່າຕິ ຢູ່ອັນໂຮງໝໍ 109 ກໍຊິບໍ່ມີ. ເອົາໄດ້ ບໍ່ມີ ບໍ່ມີ. ສຸດຍອດ ກໍລອງຖາມເບິ່ງກໍໄດ້ ແຕ່ ຢູ່ໂຮງໝໍແຂວງ. ໄປແວ່ຖາມກ່ອນ. ໂທຖາມອ້າຍນັ້ນຢູ່ໂຮງໝໍ 109. ໂຮງໝໍ 109 ບໍ່? ມັນກະອັນນັ້ນແສບນີ້ນາ ໄດ້ຕາລະ. ໂທນັ້ນແຫຼະ ບໍ່ເຮັດເຕັງເຟສບໍ່ໄດ້ ໂອ້ ໂທໄປຫາເອື້ອຍຊ່ອຍນະ. ມັນຜູ້ຈະຊິຈື່ ເຈົ້າຍັງເຫັນຫຸ່ງຢູ່ບໍ່ດຽວ? ເຫັນນີ້ ເຫັນນີ້. ເອົານ້ຳຢາຢອດກໍໄດ້ ຂ້ອຍວ່າ. ບໍ່ທັນເຫັນໄດ້ຢາອັນລະ ເພາະວ່າມັນພູດໃສ່ລາວ ລາວມາລ້າງໜ້າເນາະ ຕອນນັ້ນເນາະ. ໂດຍ. ມັນພູດແລ້ວລາວລ້າງໜ້າເດ້. ແຊບບໍ່ແມ່ຕູ້? ແຊບບໍ່ດຽວນີ້? ແຊບກໍບໍ່ແຊບຫຼາຍປານໃດ. ແຊບຫັ້ນແຫຼະ ກໍບໍ່ໄປລາກໄປພຽງ ຊິໄປທາງໃດ? ແຊບຫັ້ນແຫຼະ. ແຊບ ມາແຕ່ບ້ານໃດເກາະ? ນີ້ບໍ່? ທາງແມ່ນາທົ່ມ. ທາງແມ່ນາທົ່ມນີ້. ກໍແລ້ວໃຜຊິໄດ້ມາເນາະ ພະລາຢາກໄປ. ເຮົາຊິລ້າງຕາໃຫ້ກ່ອນເດີ. ໂດຍ ໂດຍ. ຊິໄດ້ເອົາໄປຈັກເນາະ ຄືມາປອກປີ 22 ຢ່າງລະສອງ ມາຮອດ ຖົງຢ່າງລະສອງ. ເພິ່ນຊິລ້າງຕາໃຫ້ ຄັນວ່ານັ້ນກໍເພິ່ນແນະນຳ. ອ່ະ ພີ່ນ້ອງເອີຍ ໄປລ້າງຕາຢູ່ນີ້ກ່ອນ ແລ້ວຈຶ່ງຫາລືກັນ ຊິໄປສັກຢາຢູ່ໂຮງໝໍແຂວງກໍໄດ້. ມັນເລີ່ມຄ່ຳແລ້ວໄດ໋ເນາະ. ແມ່ນ. ມັນ 4 ໂມງແລງແລ້ວ. ເພື່ອຊິຮອດບ້ານອີກນີ້ ຕອນນີ້ກໍ 3 ໂມງເຄິ່ງແລ້ວເດ້. ຄືນໄປສົ່ງລາວອີກບາດນີ້ ຈາກອັນຫັ້ນລົງມາດົງເຫັນນີ້ກໍ 30-40 ໂລແລ້ວເນາະ. ແມ່ນ ເກືອບ 30 ຫຼັກແລ້ວ. ເຮັດຈັ່ງໃດສະບາດນີ້? ຈາກຄວາມເຮັດ ເຂົ້າໄປຖ່າຍ ເພິ່ນກໍບໍ່ໃຫ້ຖ່າຍເນາະ. ແມ່ນໆ. ໄດ້ແຕ່ຢູ່ນອກ ເພິ່ນເຂົ້າລ້າງຕາຊະກ່ອນ ພີ່ນ້ອງເອີຍ ກໍແນວໃດກໍໄດ້. ໂຕ ເຊັ່ນອັນໃດລະ ເຮົາກໍໄດ້. ໜັກໃຈເປັນແບບນີ້ພີ່ນ້ອງເອີຍ ຄ່ຳແລ້ວເຮົາວ່າຊິເມືອ ແຕ່ວ່າເກີດເຫດໄມ່ຄາດຄິດບາດນະ. ໂອ້ຍ ຕາຍ ຕາຍ ລໍການລ້າງຕາກ່ອນພີ່ນ້ອງເອີຍ ແນວໃດກໍໄດ້. ລະຫວ່າງການລໍພີ່ນ້ອງເອີຍ ຕອນນີ້ ປາດໂຕ ມານີ້ ເທິງໄຟບໍ່ເຂົ້າໃນບໍ່? ລົງໂຮງໝໍແຂວງບໍ່? ແມ່ນ ສະຫວັນພຸ້ນເນາະ. ໄປໄດ້ ເຊໂນໄດ້ຈອດໃຫ້ບ່າວຄຳໄພລົງໄປເຝົ້າລົດຖ້າ. ແມ່ນບໍ່? ແມ່ນບໍ່ ອ້າຍຄຳໄພ? ເອົ້າ ຄຳໄພ ແນວມັນຊິ ດຽວຂ້ອຍຊິໂທເບິ່ງ. ບໍ່ມີຢູ່ນີ້ເນາະ. ໄປໆ ບໍ່ມີ ບໍ່ມີ ໄປ. ໄປ ມາເລີຍ. ລົງແຂວງຕໍ່ພີ່ນ້ອງ ສະຫຼຸບ ສະຫຼຸບລົງແຂວງ ຄືວ່າຖ້າວ່າເຊໂນບໍ່ມີແມ່ນຮອດແຂວງສະຫວັນນະເຂດ. ໂຕ ດ່ວນອີ່ຫຼີ ດຽວນີ້ ດ່ວນແຮງອີ່ຫຼີ. ໄປຮອດໂຮງໝໍແຂວງສະຫວັນນະເຂດເປັນທີ່ຮຽບຮ້ອຍບາດນີ້. ໂຕ ວິນບໍ່? ວິນລົດບໍ່ຈ໊ະ? ວິນລົດນີ້ແຫຼະ. ວ່າດອກ ຂີ່ຢູ່ນອກກໍວິນລົດ. ລາວບໍ່ເຄີຍລົງມາໄກເດ້. ຄ່ອຍໆໄດ້ສາລົງນະ. ນີ້ມັນໄກອີ່ຫຼີເນາະ. ເດີ ຕາມໄປນຳກໍໄດ້ ບໍ່ມີຫາຍ ບໍ່ມີຫາຍ ບໍ່ມີຫາຍ. ໄປຍ່າງ ພາຍ່າງເຂົ້າພູເບົາລິພຸ້ນ. ໄປໆ ໄປກັບເຮົາກໍໄດ້. ໄປໆ ໄປ ບ່າວວຽງພາໄປກໍໄດ້. ນີ້ເຂົ້າໄປນີ້ກໍໄດ້ນີ້ ເພິ່ນຢູ່ນີ້. ເອື້ອຍລາວເປັນວິນແລ້ວນະ ເບິ່ງ ເຈົ້າເປັນວິນບໍ່ເອື້ອຍ? ເປັນວິນ ບໍ່ຢາກຍ່າງນະ ວິນ ບັງ ບັງ ໃຫ້ຕູ້ວຽງເຂົາພາເຂົ້າໄປ ເພາະວ່າເຂົ້າໄປກໍຖ່າຍບໍ່ໄດ້ອີກແລ້ວເນາະ. ງູເຫົ່າເປົ່າຕາ ອ້າຍເອີຍ ເຮັດແນວໃດບາດນີ້ ເຈົ້າເຄີຍມີປະສົບການບໍ່? ເພື່ອຊິມີເທື່ອໜຶ່ງເນາະ ແຕ່ວ່າ ຍຳຄາແລ້ວເປົ່າ ມັນແສບຕາບໍ່? ເຈົ້າບໍ່ລົງລົດບໍ່ເອື້ອຍ? ບໍ່ລົງຊິອັດໄວ້ໄດ໋ ຢ້ານລົດເພິ່ນມາ ອັດໂລດເລີຍ. ໂດຍ ໂດຍ ເພາະວ່າຢ້ານລົດໄປຊົນເຈົ້າມາ. ພີ່ນ້ອງ ຈ້າງ ເປົ່າຕາ ມາແຕ່ບໍ່ອາຍກໍເສຍເງິນເຂົາ ບໍ່ມີເງິນທອນ. ແລ້ວຂ້ອຍກໍບໍ່ມີເດ້ ແລ້ວລະ ບັດອັນນັ້ນເຂົາມາຈັກຊິຖາມນຳເຂົາໄດ້ຊະ. ໂດຍ ໂດຍ ນະ ພີ່ນ້ອງເອີຍ ເອົາວຽງພາຍ່າງເຂົ້າໄປພຸ້ນລະ ເພາະວ່າເຂົ້າໄປເຮົາກໍບໍ່ໄດ້ຖ່າຍ ເຮົາຊິຂໍເວົ້ານຳ FC ຈັກເລັກຈັກນ້ອຍກ່ອນ. ຮອດໂຮງໝໍແຂວງເປັນທີ່ຮຽບຮ້ອຍ ບາດສະຫວັນນະເຂດ ພີ່ນ້ອງເອີຍ ຈັກຊິວ່າແນວໃດລະ ມັນໄດ້ເກີດໄດ້ເປັນລະ. ເຮີ້ຍ ເມື່ອຍ ວ່າຊິເມືອພຸ້ນຫັ້ນນະ. ກ່ອນອື່ນທັກທາຍສະບາຍດີພີ່ນ້ອງ ຈົນເມື່ອຍຈົນອິດ ບໍ່ບອດກໍໄດ້. ປາດໂທ້ ນະ ພີ່ນ້ອງເອີຍ ຄືມັນໄດ້ເກີດໃສ່ແລ້ວ ເຮົາກໍຕ້ອງຊ່ອຍເນາະ. ເມື່ອຍບາດນະ ວ່າຊິເອົາໄປໂຮງໝໍໃກ້ໆ ພຸ້ນຫັ້ນ ບັດບໍ່ໄດ້ໄປຊ້ຳ ພີ່ນ້ອງເອີຍ. ແລ້ວພັດມາພີ້ເນາະ ຊິວ່າແນວໃດລະ ບໍ່ບອດກໍໄດ້. ລົດພໍດີແລ່ນ 300 ກວ່າ ເກືອບ 400 ໂລ ພີ່ນ້ອງ 300 ກວ່າກິໂລພຸ້ນລະ ໄປກັບ ຈົນເມື່ອຍ 300 ປາຍນະ ປະມານເກືອບ 400 ພຸ້ນລະ ແລ່ນນະ. ມັນໄດ້ເກີດລະຊ່ອຍກັນ ພີ່ນ້ອງເອີຍເນາະ. ບໍ່ບອດກະພໍໄດ້ເງິນຄ່ານ້ຳມັນລົດ ອັນຕູ້ວຽງເອົາໃຫ້ ຕູ້ວຽງມີ FC ເພິ່ນວ່າໃຫ້ເງິນຄ່ານ້ຳມັນ ເຮົາກໍມານີ້ເນາະ ໄດ້ 500,000 ໃຫ້ອັນຕູ້ຈອຍເນາະ ຕູ້ຈອຍກັບອັນຕູ້ມ່ວນຜູ້ລະແສນ ໃຫ້ເອື້ອຍລ້ຳກະ 100,000 ບໍ່ບອດນະ ບ່າວວຽງໃຫ້ 500,000 ນະ ຕົນເພິ່ນເດ້ ແລະ ເຫຼືອ 200,000 ບາດນີ້. ບ່າວບອດກໍມາເຕີມນ້ຳມັນລົງສະຫວັນອັນນີ້ ເພາະວ່າມັນຊິເກັບກັນກໍບໍ່ເປັນແລ້ວເດ້ ບາດນີ້ມັນບໍ່ມີຜູ້ນັ້ນແລ້ວເດ້. ຈັກຊິວ່າແນວໃດ ບ່າວບອດກໍໄດ້ ມັນຫາກຊ່ອຍກັນ. ຜູ້ໃຫຍ່ໃຈດີເພິ່ນວ່າໃຫ້ຄ່ານ້ຳມັນແລ້ວກໍເບິດ 500,000 ແລ້ວກໍບໍ່ເປັນຫຍັງ ພີ່ນ້ອງເອີຍ ຕ່າງຊ່ອຍກັນ ມັນໄດ້ເກີດແລ້ວເດ້. ຮ້ອນ ຂໍເອົາແວ່ນລົງກ່ອນ ພີ່ນ້ອງເອີຍ. ເອື້ອຍລ້ຳເພິ່ນກໍຢູ່ທາງຫຼັງ ທາງແມ່ເພິ່ນກໍໄປໂຮງໝໍເນາະ. ລ້າງຕາແລ້ວຊິກັບຄືນໄປສົ່ງເພິ່ນອີກໄດ໋ນີ້ ພີ່ນ້ອງເອີຍ. ຈາກສະຫວັນຂຶ້ນເຊໂນນີ້ກໍປະມານ 30 40 ແລ້ວ ຈາກເຊໂນຂຶ້ນດົງເຫັນອີກປະມານ 70 80. ໂອ້ ໄກເຕີບ ພີ່ນ້ອງເອີຍ ໄປກັບກໍໄດ້ ເມືອເຮືອນເດິກເຕີບແລ້ວ ບ່າວບອດມານີ້ ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງ FC ເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ. ເມື່ອຍ ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບລົງພຽງເທົ່ານີ້ສາກ່ອນເດີ ພີ່ນ້ອງເນາະ. ລໍເພິ່ນລ້າງຕາ ສັກຢາກັນຕ້ານເຊື້ອແລ້ວກະຫາຍດອກ ບາດນີ້ບໍ່ໄດ້ມີຫຍັງມາກມາຍດອກ ພີ່ນ້ອງ. ລາວກໍບໍ່ໄດ້ເປັນຫຍັງມາກມາຍ ພຽງແຕ່ວ່າເຮົາຢາກຊ່ອຍເພິ່ນ ເພາະວ່າເພິ່ນ ຄັນຊິໃຫ້ເພິ່ນເມືອປົວໝໍລາວກໍໄດ້ດອກ ແຕ່ວ່າທາງແພດທາງໝໍເພິ່ນສັ່ງວ່າ ໃຫ້ອັນເອົາມາສັກຢາກັນເຊື້ອ ຢ້ານຕາບອດເລີຍຫັ້ນນະເນາະ. ເຮົາກໍເລີຍເອົາແລ່ນມາສົ່ງເພິ່ນ ພີ່ນ້ອງເອີຍ. ນີ້ແຫຼະ ບ່າວບອດຈັ່ງຢາກເວົ້ານຳ FC ເນາະ ວ່າມີຜູ້ FC ຄອມເມັນວ່າເລື່ອງລົດເລື່ອງລາງເນາະ ຢ່າເດັດຂາດ ຢ່າຈົ່ມວ່າບໍ່ມີເງິນຜ່ອນເດັດຂາດ ວ່າຊັ້ນ ຜູ້ວ່າຕໍ່ວ່ານະເນາະ. ເບິດທີມງານນີ້ ບ່າວບອດດາວລົດອອກມາຜູ້ດຽວ ໄດ້ໃຊ້ແກ່ຫັ້ນແກ່ນີ້ ໄດ້ໃຊ້ລົດບ່າວບອດຜູ້ດຽວນີ້ ພີ່ນ້ອງ. ຊິວ່າແນວໃດ ສະເບິດທີມງານນີ້ ຖ້າບໍ່ມີລົດບ່າວບອດນີ້ກະບໍ່ໄດ້ແລ່ນວຽກນີ້. ຄືນ້ອງຕຸກຕອນນັ້ນກະແມ່ນຊັ້ນກະຕາຍຖິ້ມນ້ອງຕຸກນະ ຖ້າບ່າວບອດບໍ່ດາວລົດອອກມານະ. ກໍບໍ່ຢາກໃຫ້ FC ຕໍ່ວ່າບ່າວບອດເລື່ອງຜ່ອນລົດດາວລົດ ອັນນີ້ກໍໄດ້ເນາະ. ກໍບໍ່ມີ FC ທ່ານໃດຈັກຜ່ອນຊ່ອຍດອກ ລົດກໍໄດ້ ມີແຕ່ເວົ້າໃຫ້ ບໍ່ເບິ່ງເຖິງຄວາມຈຳເປັນຂອງການໃຊ້ ພີ່ນ້ອງ. ຖ້າບໍ່ມີ ເຮົາກໍໄປທຳງານຊ່ອຍເຫຼືອຄົນບໍ່ໄດ້. ເຮົາເອົາລົດອອກມານີ້ ເຮົາກໍຊ່ອຍເຫຼືອໄດ້ຫຼາຍຄົນ ພີ່ນ້ອງເນາະ. ຍາມຈຳເປັນ ຄືມື້ວານນີ້ກໍແກ່ຜ້າກະຈາດ ແກ່ໄມ້ໄປເຮັດເຮືອນຕູ້ສິງ ພີ່ນ້ອງ ເບິດທີມງານ. ໃຜໄດ້ງານຮັບມາກໍມາເອົາລົດບ່າວບອດນີ້ໄປເນາະ. ແຕ່ວ່າເວລາຜ່ອນເວລາຫຍັງບາດນີ້ ຜ່ອນລົດຜ່ອນລາງ ເຖິງຄົບເດືອນມາ ບ່າວບອດພັດຮັບຜິດຊອບຜູ້ດຽວຫັ້ນນະ. ກໍຢາກໃຫ້ FC ນະເຂົ້າໃຈບ່າວບອດແດ່ວ່າ ເປັນແນວໃດ ຄ່າໃຊ້ຈ່າຍ ມີລົດໃຫຍ່ມັນກໍຫຼາຍ. ຄືມື້ນີ້ກໍລົດກໍຢາງຢຽບເຫຼັກກະປູ ສູບມາແລ້ວເດ້ນີ້ ກໍບ່າວບອດຮັບຜິດຊອບຜູ້ດຽວຫັ້ນນະ. ນີ້ແຫຼະພີ່ນ້ອງເອີຍ ການຮັບຜິດຊອບມັນກໍຫຼາຍ ເຮົາກໍຢາກໄດ້ເນາະ ບໍ່ອັນນັ້ນກໍມັນຈຳເປັນຕ້ອງໃຊ້ໃນຊີວິດຫັ້ນນະພີ່ນ້ອງເນາະ. ໄປ ລົງໃຫ້ເບິ່ງພີ່ນ້ອງ. ອັນນີ້ຄ່ຳມືດ ນີ້ບໍ່ຂີ້ນ້ອຍ ໄປລ່ຳລາວເປັນວິນພີ່ນ້ອງເອີຍ. ລາວບໍ່ເຄີຍຂີ່ລົດໄກ ນີ້ຢຽບເຫຼັກກະປູແລ້ວເດ້ນີ້ພີ່ນ້ອງນີ້. ເຮົາຍັງບໍ່ກ້າຖອດອອກຢູ່ນີ້ ເພາະວ່າມັນອັນ ຢ້ານລົມມັນອອກເບິດ ຄັນຖອດທ່ຽວສູບເອົາຊະກ່ອນ. ລົດກໍໄດ້ພີ່ນ້ອງເອີຍ ຈັກຊິວ່າແນວໃດລະ ອັນນີ້ກໍໄດ້ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ທາງແມ່ຕູ້ເພິ່ນກໍລົງຍ່າງເຂົ້າໄປລ້າງຕາແລ້ວ ເຮົາຊິຕີກັບ ຕີກັບ ປູ້ ອອກໄປລຽບຮ້ອຍ ອອກໄປ ແລ້ວກໍຍິງຕົງຂຶ້ນໄປພຸ້ນອີກບາດ ພາກວັດມະຫາໂຊກຂຶ້ນໄປ ປະມານໄດ້ຢູ່ 100 ໂລເນາະເອື້ອຍເນາະ ຈາກພີ້ຂຶ້ນໄປເຮືອນເຈົ້າເນາະ. ໂດຍ. ປະມານນັ້ນລະ ມັນໄກ ໄກແຮງອີ່ຫຼີ. ຂະໜາດຂ້ອຍແລ່ນລົດ 70 80 100 70 80 100 ຍັງເຫິງເນາະ. ເຫັນເຈົ້າເມົາລົດບໍ່? ເມົາລົດຍັງຫ່າງຢູ່ເລີຍ. ເອົາ ພັກຜ່ອນ ພັກຜ່ອນ. ໂດຍ ນະ ພີ່ນ້ອງເອີຍ ບ່າວບອດກໍບໍ່ຢາກເວົ້າຫຼາຍ ຍ້າຍຫ້າງ ຊິໄດ້ຈົບຄລິບລົງສາກ່ອນບາດນີ້ເນາະ. ໂທ້ ຄ່ຳມືດແລ້ວຍັງໄດ້ມາຢູ່ພີ່ນ້ອງເອີຍ ຈັກຄວາມຊິເວົ້າຊິວ່າແຫຼະ. ເນາະ ບາດນີ້ ຂໍຈົບຄລິບລົງສາກ່ອນ ຄ່ຳມືດແລ້ວ.